ໜາເຕີບເນາະ ອ້າຍລົດເນາະ. ໂດຍ. ຈັກເຊັນເກາະ? 8 ເຊັນ 9 ເຊັນ ກ່ອນຊິເທ. ເດ້ ປູນເຮົາມາເລີຍ ງາມຄັກປານຫຍັງພີ່ນ້ອງເອີຍ. ເນາະ ກວ້າງເຕີບ ລົດແລ່ນເຂົ້າມາໄດ້ພີ່ນ້ອງເອີຍ ໄດ້ຮອດສາມຄັນພຸ້ນແຫຼະ. ໃຈເດ້ ເຮົາບໍ່ເຄີຍຊື້ຫຼາຍແບບຊີ້ຈັກເທື່ອເນາະ. 30 ສອບ ສອບລະແສນ 3 ລ້ານ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບເຈີກັນມື້ນີ້ກະຄຶ້ມໆຄືເກົ່າພີ່ນ້ອງເອີຍເນາະ. ພໍດີເຮົາຊິມາອັບເດດເບິ່ງຊ່າງເນາະພີ່ນ້ອງເນາະ ມາເທພື້ນ ຫຼືວ່າເທໜ້າບ້ານ ເຮືອນຂອງແມ່ເນາະ. ຢ່າແຕ່ຝົນແຫຼະພີ່ນ້ອງເອີຍ ລົງມາໃສ່ ເພາະວ່າເຮົາສັ່ງປູນມາຊຸດກ່ອນ 30 ກະສອບເນາະ ເບິດພີ່ນ້ອງເອີຍ. ແລ້ວກະຫີນຊາຍຢ່າງລະລົດເນາະ. ມື້ນີ້ເຮົາສັ່ງຫີນລົດແນວລະເຄິ່ງພີ່ນ້ອງເອີຍ ລົດໜຶ່ງແນວລະເຄິ່ງ ຫີນຊາຍ ແລ້ວກະປູນອີກ 30 ສອບ ເພາະວ່າເທກວ້າງພີ່ນ້ອງເອີຍ. ຊ່າງເພິ່ນໄລ່ແມັດລະ 100 ເນາະ. ທາງຫຼັງແມ່ນຮອບເບິດແລ້ວ ຍັງແຕ່ທາງໜ້ານີ້. ຕອນນີ້ຫັ້ນຖ້າປູນພີ່ນ້ອງເອີຍ ແລ້ວກະຫີນຊາຍ ມັນຍັງບໍ່ພໍ ຊາຍຫາເບິດແລ້ວເນາະ ຂະໜາດວ່າເຮົາມີຊາຍເກົ່າຍັງຢູ່. ພໍດີໜ້າບ້ານເນາະ ແລ້ວກະຈົ່ງໄວ້ເພື່ອອະນາຄົດເນາະ ເພິ່ນກໍ່ກຳແພງ. ເທໜາເຕີບເນາະ ອ້າຍລົດເນາະ. ໂດຍ. ຈັກເຊັນເກາະ? 8 ເຊັນ 9 ເຊັນ. 8 ເຊັນ 9 ເຊັນ. ມື້ນີ້ຫັ້ນມາກັບທີມງານ ແຕ່ວ່າບໍ່ແມ່ນທີມງານເກົ່າ ບໍ່ແມ່ນທີມງານຊ່າງແອເນາະ. ທີມງານເກົ່າຫາຍໝົດແລ້ວ. ທີມງານເກົ່າຫາຍ ໄດ້ທີມງານໃໝ່ມາບັດນີ້. ມັນປັບໜ້າດິນແບບມານ້ຳຄັກແນ່ພີ່ນ້ອງເອີຍ. ກ່ອນຊິເທ ເທຂ້າງນີ້ ແລ້ວກະຍັງຂ້າງນີ້ເນາະ. ຖ້າພໍ່ແມ່ເພິ່ນໜ້າຈະປະໄວ້ຕາມຫຼັງພີ່ນ້ອງເອີຍ ເພາະວ່າມັນຊິເຂົ້າຊ່ວງຝົນແລ້ວຊ່ວງນີ້ເນາະ. ນີ້ແຫຼະ ຫຼັກແດນຂອງແມ່ບິ້ງພີ່ນ້ອງເອີຍ ເຮືອນຊານເພິ່ນພຸ້ນແຫຼະ ເນັ່ງໄປທາງຫ້ອງນ້ຳພຸ້ນ. ແລ້ວພື້ນທີ່ນີ້ກໍຍັງກວ້າງຢູ່ເນາະ. ບ່ອນ 8 ເຊັນ 9 ເຊັນ ກໍຖືວ່າໜາຢູ່ເດ້ພີ່ນ້ອງເອີຍ ເຮົາບໍ່ໃສ່ເຫຼັກກໍໄດ້. ນີ້ແມ່ນຈົ່ງລ່ອງນ້ຳເນາະ ຖ້າວ່າເພິ່ນກໍ່ກຳແພງຂຶ້ນ ນ້ຳກໍຈະໄປທາງນີ້. ແນມເບິ່ງກໍໜາເຕີບຢູ່. ເດ້ ປູນເຮົາມາເລີຍ ງາມຄັກປານຫຍັງພີ່ນ້ອງເອີຍ. ເນາະ ກວ້າງເຕີບ ລົດແລ່ນເຂົ້າມາໄດ້ພີ່ນ້ອງເອີຍ ໄດ້ຮອດສາມຄັນພຸ້ນແຫຼະ. ພ າະວ່າຂ້າງນີ້ຫັ້ນເພິ່ນຍັງຊິເອົາປູນມາ ຄ້າຍວ່າມາອັນໂປະໃສ່ພີ່ນ້ອງເອີຍເນາະ ຄືວ່າໜາເຕີບ ສັງເກດເບິ່ງ. ເທຮອດໜ້າຫ້ອງນ້ຳເລີຍ ຫ້ອງນ້ຳນອກກໍຈະບໍ່ເປື້ອນເນາະພີ່ນ້ອງເນາະ ໃຫ້ຊ່າງເພິ່ນເດີນທໍ່ເດີນຫຍັງໃຫ້ຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ເນາະ ແຕ່ວ່າບໍ່ທັນຕໍ່ພີ່ນ້ອງເອີຍ. ເອົາທໍ່ລົງດິນກໍຊິງາມພຽງແບບລະອຽດເລີຍ ແລ້ວກໍຍັງບ່ອນນີ້ເນາະ ເຫັນບໍ່ ທໍ່ນ້ຳເສຍອີ່ຫຍັງຕ່າງໆ ກໍຊິໄຫຼລົງມາພີ້ເບິດພີ່ນ້ອງເອີຍ ກໍຊິໃຫ້ເພິ່ນເດີນໃຫ້ ແລ້ວກໍເທທັບເລີຍ ແລ້ວກໍເຈາະຫັ້ນລົງຫັ້ນເລີຍພີ່ນ້ອງເອີຍ. ງາມບໍ່ພໍ່ເພັດເອີຍ ຄອມເມັນມາບອກແດ່ເດີເນາະ ວັນນີ້ຫາຊິສູງແລ້ວພີ່ນ້ອງເອີຍ ພື້ນທີ່ ທີແລກຫັ້ນພໍ່ເພິ່ນວ່າໃຫ້ເຮັດຄອງຢູ່ນີ້ພີ່ນ້ອງເອີຍ ເຮັດຄືຝາປິດປູນຫັ້ນເນາະ ແຕ່ວ່າເວົ້າວາງແຜນ ກໍເລີຍວ່າໃຫ້ເພິ່ນເທທັບເລີຍ ແລ້ວນ້ຳກໍຊິໄຫຼໄປພຸ້ນ ແລ້ວມັນກໍຊິງາມພີ່ນ້ອງເອີຍ ເພາະວ່າເຮົາກໍຢູ່ໃກ້ເນາະ ກໍເບິ່ງໃຫ້ພໍ່ ເພາະວ່າເພິ່ນຢູ່ໄກ. ຈົ່ງໄວ້ກວ້າງຢູ່ພີ່ນ້ອງເອີຍ ເພື່ອເພິ່ນກໍ່ກຳແພງເນາະ ນ້ຳກໍຊິໄຫຼທາງນີ້ແຫຼະ. ຮ່ວມແຮງຮ່ວມໃຈ. ລົດຄັນໃໝ່ເນາະ ຈຳບໍ່ໄດ້ ບໍລິສັດເກົ່າ ແຕ່ລົດຄັນໃໝ່ ມາສົ່ງປູນ. ປູນແດງກາສິງ ດຽວນີ້ຂຶ້ນສອບລະແສນ ກີ້ມີແຕ່ 70 ກວ່າເນາະ ໄອ້ລົດ. ໂອ້ ແຕ່ກີ້ເຂົາເວົ້າແຫຼະ 30 ປາຍພັນ 30 ປາຍເນາະ. ຂຶ້ນແບບສາມທົບ. ບໍ່ຄັກບໍ່ແນ່ຊັ້ນເນາະ. 50 ໂລຕິ. ເອົ້າ ພີ່ນ້ອງເອີຍ ມາເຫັນອັນບິນອັນຄ່າປູນເນາະພີ່ນ້ອງ ຕົກໃຈເດ້ ເຮົາບໍ່ເຄີຍຊື້ຫຼາຍແບບຊີ້ຈັກເທື່ອເນາະ. 30 ສອບ ສອບລະແສນ 3 ລ້ານ ນີ້ແຫຼະພີ່ນ້ອງເອີຍ ເງິນ 3 ລ້ານໄດ້ຊ່ຳນີ້. ໄອ້ລົດເພິ່ນໃສ່ໂມ່ເອົາ ແລ້ວເພິ່ນຊິຕັດເຄິ່ງແລ້ວເນາະ ກະສອບ. ຕັດເຄິ່ງແລ້ວຍໍບໍ່ໄດ້ແລ້ວ ຍໍ ແມ່ນຫັ້ນແຫຼະ. 3 ລ້ານເນາະ ອ່ະ. ຖ້າເງິນ 6 ລ້ານນີ້ໄດ້ປູນ 3 ໂຕນເນາະ ໄອ້ລົດ. ແມ່ນ. ຫີນຊາຍກໍກິນຂາດແລ້ວ ລົດລະ ຫີນແນວລະເຄິ່ງຫັ້ນ ນ້ຳຢູ່ຕູ້ເຢັນເບິດ. ບໍ່ ນ້ຳ ໄປລ້າງມື. ໂອ້ ກອກຂ້າງຫຼັງພຸ້ນ. ກອກຂ້າງຫຼັງພຸ້ນ. ກອກໃນສາຍຢາງນີ້. ແພງແລ້ວບໍ່? ແພງແລ້ວ. ໂອ້ຍ ແນວລະເຄິ່ງຫາລົດລະອັນເທົ່າໃດ? ລ້ານເກົ້າ. ລ້ານເກົ້າ ປ້າເນາະ. ຕະກີ້ມີແຕ່ເທົ່າໃດ? 600,000 ເນາະ. ລົດນ້ອຍເດ້ນີ້ ລົດນ້ອຍ ອັນນີ້ລົດໜຶ່ງເຈັດ ອັນ ອັນນີ້ 5 ແມັດກ້ອນໄດ໋ນີ້ຮະ ແນວລະເຄິ່ງ. 600,000 600,000 ຫຼື 700,000 ແມ່ນແຫຼະ ຫາຊາຍນະ 3 ແມັດກ້ອນນະ 700,000. 700,000. ຂະໜາດສົ່ງໃນແຖວໃນເມືອງໄດ໋. ເຈົ້າຂອງເຮືອນ ສະບາຍດີ. ສະບາຍດີຕອນເຊົ້າ ຫາກະອາບນ້ຳແລ້ວມື້ນີ້ ຫາກະອາບນ້ຳແລ້ວ. ຄົບບໍ່? ນີ້ມີແຕ່ສັ່ງ ຄັນເຮົາສັ່ງມາເອງ ເຮົາປັບ ຕ້ອງປັບເອງທາງໜ້ານີ້ ເພາະວ່າຕະກີ້ມັນຄາກອງຫີນເດ້ ຄືເຮົາຕ້ອງໃສ່ເອງ ເພິ່ນວ່າຊີ້ນະ ດິນ. ປະມານຈັກສາມລົດໄດ໋ນີ້ເນາະ ສາມສີ່ລົດພຸ້ນບໍ່ໂກ້ ເຈົ້າວ່າ ລົດນ້ອຍຫັ້ນນະ. ດິນແດງບໍ່? ແມ່ນ ເພາະວ່າພໍ່ເພັດລາວເວົ້າຢູ່ ຊິສັ່ງມາບໍ່ເນາະ ເພາະວ່າຢ້ານລົດເຂົ້າບໍ່ໄດ້ ຄັນວ່າຝົນຕົກ. ເພາະວ່າຫີນບົດນີ້ ຖ້າເຮົາເອົາດິນຖົມ ຈັກວ່າເພິ່ນຊິເຮັດຮອດພຸ້ນບໍ່ຈັກເນາະ. ໂອ້ ເພິ່ນຕ້ອງໃສ່ຢູ່ແລ້ວເນາະ ເອົາມາໃສ່ຢູ່ແລ້ວນະ ນີ້ນະ ໃນໂຄງການ. ເພາະວ່າເຮົາຖາມເພິ່ນຕອນນັ້ນຫັ້ນ ເພິ່ນວ່າດິນຫັ້ນ ຕະກີ້ຫັ້ນມັນຄາກອງຂີ້ຊາຍເຮົາເດ້ ແຕ່ເຮົາຊື້ໃສ່ເອງ ໂຕດິນແດງຫັ້ນ. ຈ່າຍລຽບຮ້ອຍພີ່ນ້ອງເອີຍ ເອົາ 3 ລ້ານຖ້ວນພໍດີເປະເລີຍ ສອບລະ 100,000 ກີບເນາະ. ຕອນນີ້ເຮົາກໍຍັງຖ້າຫີນກັບຊາຍແນວລະເຄິ່ງ ເພາະວ່າອັນເກົ່າເຮົາກໍຍັງຢູ່ພີ່ນ້ອງເອີຍ ໃຫ້ສັ່ງມາຕື່ມ ເພາະວ່າເຮົາເທໜາແດ່ເນາະ. ໂອ້ ໂຊລາເຊວ ເວລາໄຟດັບພີ່ນ້ອງເອີຍ ກາງຄ່ຳກາງຄືນກໍໃຊ້ໂຊລາເຊວດອກນີ້ ແລ້ວກະໂຊນນັ້ນເນາະ. ໂຕນີ້ 1000 ວັດ ໂຕນີ້. ເພື່ອຊິປັບໄດ້ເນາະ ໄອ້ລົດ ດິນມັນບໍ່ສະເໝີກັນ. ປັບເຂົ້າມາບໍ່ໄດ້ຫາລະດັບ ເອົາອອກບາດຫຼາຍໂພດ. ໄປ ດຽວຍ່າງໄປຫາແມ່ຕູ້ກ່ອນ ໄດ້ລະດັບແລ້ວ ຂ້າງນີ້ ງາມຄັກພີ່ນ້ອງເອີຍ ຫຼັງຈາກວ່າເທແລ້ວ ອັນນີ້ຝົນຕົກໃສ່ມັນກໍບໍ່ເປື້ອນບາດນີ້. ຍ່າງມາຫາແມ່ຕູ້ກ່ອນ ຕູ້ຄຳຢູ່ເຮືອນຢູ່ບໍ່ນີ້ເນາະ? ສະບາຍດີຕູ້. ສະບາຍດີ. ໂດຍ ວ່າ ເອົ້າເນາະ ໂອ້ ແມ່ຕູ້ເບິ່ງໜັງພີ່ນ້ອງເອີຍ. ໄດ້ປົກກະຕິແລ້ວເນາະແມ່ຕູ້ເນາະ ເບິ່ງໄດ້ແລ້ວເນາະ. ບໍ່ໄດ້ອອກໄປເຕົາບໍ່ແມ່ຕູ້? ມື້ອື່ນບໍ່ໄດ້ອອກໄປເຕົາ ອອກຈະຖ່ານມື້ນີ້ນະເດ້ ໄປສອງມື້ສາມມື້ນີ້. ປ້າໂທ້ ສາມມື້ນະ ຍ່າງມາກັບນ້ອງຕູນ. ມັນລົດໄຖຈາກຄຸກ. ເມືອບ້ານແລ້ວບໍ່ແມ່ເຖົ້າ? ເມືອມື້ນີ້ແລ້ວ. ເມືອມື້ນີ້. ພາກັນນອນນອກບໍ່ເຈົ້ານະ? ນອນນອກ. ນອນນອກ ນອນເບິ່ງໜັງຕິ? ມັນຮ້ອນ. ມັນຮ້ອນ. ກິນເຂົ້າແລ້ວ ໄດ້ຫຍັງກິນ? ປົ່ນປາແຫ້ງ. ປົ່ນປາແຫ້ງ. ໃຜເຮັດ? ນ້ອງຕູນເຮັດໃຫ້ແມ່ເຖົ້າກິນບໍ່? ເປັນຢູ່ບໍ່ເຮັດກິນນະ? ເຮັດຫຍັງແດ່ເປັນ? ຕຳແຈ່ວ. ຕຳແຈ່ວ. ແຊບບໍ່ແມ່ເຖົ້າ ນ້ອງຕູນຕຳແຈ່ວຫະ? ແຊບ. ແຊບ. ໃສ່ຫຍັງແດ່ຕຳແຈ່ວຫະຕູນ? ເກືອ ແປ້ງນົວ ໝາກເຜັດ. ເກືອ ແປ້ງນົວ ໝາກເຜັດ ໝົດເທົ່ານັ້ນບໍ່? ປາແດກ. ໂອ້ ເນາະພີ່ນ້ອງ ຖືວ່າເພິ່ນສົດໃສຂຶ້ນເນາະແມ່ຕູ້ເນາະ. ໂດຍ. ນອນຫຼັບຢູ່ບໍ່ກາງຄືນຫະ? ຫຼັບຢູ່ບໍ່? ຄືວ່າດີຂຶ້ນກວ່າເກົ່າຫຼາຍເນາະພີ່ນ້ອງ ນ້ອງຕູນ. ໂດຍ. ມື້ໃດສະຊິພາກັນຍ່າງອອກໄປເຕົາຖ່ານນີ້ແມ່ເຖົ້າ? ແມ່ເຖົ້າວ່າມື້ເຊົ້າ ຊິມື້ແຕ່ເຊົ້າ. ມື້ອື່ນເຊົ້າ. ຫາເຫັດ ຫາມື້ຫາເຫັດ ຄື ມື້ຫາເຫັດໄດ້ບໍ່? ກໍພໍໄດ້ແກງ ເຫັດຂາວ ເຫັດຊ້າງນີ້ເວົ້າອອກໄດ້ເຫັດປູກ. ອອກແລ້ວ ບ່ອນເຈົ້ານັ່ງມື້ນັ້ນກະໄດ້ປະມານສາມດອກນີ້ແຫຼະ ມື້ກ່ອນຫັ້ນ. ອອກແລ້ວບໍ່? ແມ່ນ. ໄປທາງໄມ້ຫາເລາະພຸ້ນ. ຫາເລາະແຄມທາງແລ້ວເມືອເລີຍບໍ່? ຫາເລາະຕາມທາງ. ໄປພຸ້ນນະ. ແມ່ນຫັ້ນແຫຼະເນາະ. ເບິ່ງອີຫຼ້າ ຊະລະບໍ່ທາງມັນ. ເຈົ້າຊື້ເອົາບໍ່ແມ່ເຖົ້າ ພື້ນນະ? ຊື້ແລ້ວບໍ່ລອດນີ້ ເອົາເຮີຈະບໍ່ໄດ້ແຕ່ຫຶງແລ້ວ. ໄດ້ແລ້ວບໍ່ຂອງສາວນ້ອຍຫະ? ນ້ອຍໜຶ່ງກໍຍັງ. ອັນຂອງສາວນ້ອຍຫັ້ນຍັງເນາະ. ເຈົ້າຖາມເລີຍແມ່ເຖົ້າເອີຍ. ຖາມ. ຂອງສາວນ້ອຍຫັ້ນແຫຼະ. ນັ້ນແຫຼະ ແມ່ເຖົ້າເວົ້າ ບໍ່ລອດມາ ມີອອກມາຈັກເທື່ອ ແມ່ເຖົ້າເອີຍ. ຈັກໜ່ອຍເຮົາບໍ່ອັນນັ້ນ ລາວຊິວ່າເຮົາລືມເລີຍເດ້ແມ່ເຖົ້າເອີຍ. ລືມແລ້ວ. ບໍ່ລອດມາ ເທົ່າໃດເກາະ? ແສນກວ່າບໍ່? ແສນ. ເພາະວ່າເອື້ອຍນ້ອຍລາວບໍ່ໄດ້ເຜົາແລ້ວເນາະພີ່ນ້ອງ ເພິ່ນເມືອເຮັດນາແລ້ວເນາະແມ່ເຖົ້າເນາະ. ໂດຍ. ເມືອຢູ່ບ້ານແລ້ວພີ່ນ້ອງເອີຍ. ບ້ານເຮັດນາ. ແມ່ນ ເພິ່ນບໍ່ໄດ້ມາອີກພີ່ນ້ອງເອີຍ. ມີແຕ່ແມ່ຕູ້ແຫຼະບາດນີ້. ແມ່ຕູ້ຜູ້ດຽວ. ແມ່ຕູ້ໄປຕັດຟືນກໍກັບນ້ອງຕູນບາດນີ້ເນາະແມ່ເຖົ້າເນາະ. ມື້ນັ້ນໄດ້ເທົ່າໃດໄປຫາຍ່ານາງມື້ນັ້ນຫະ? 30. 30. ມັດລະພັນ 30 ມັດແມ່ນບໍ່? 30 ມັດ 30 ພັນ. 30 ມັດ 30 ພັນ. ມື້ອື່ນກໍໄປໂບດແລ້ວມື້ອື່ນນີ້ເນາະ. ຢ່າໃຫ້ໄປດອກ. ບໍ່ໄປດອກ. ຢ່າໃຫ້ໄປດອກ ແຕ່ນີ້ເງິນໄດ້ຂາຍຖ່ານ ຂາຍຖ່ານອີກ ຍັງຊິໄດ້ໄປ. ແມ່ຕູ້ຄິດວ່າໄຄກວ່າເກົ່າບໍ່? ດີຂຶ້ນກວ່າເກົ່າບໍ່? ອັນຂ້ອຍນີ້ນະ? ແມ່ນບໍ່? ລູກຫຼານເຈົ້າແລະ ເຈົ້າສັງເກດເບິ່ງຫັ້ນນະ. ສັງເກດເບິ່ງກະດີຂຶ້ນກວ່າເກົ່າ. ພາໝໍໄປເຮັດໃຫ້. ຄ່າແມ່ໝໍມາເຮັດໃຫ້ຫັ້ນເນາະ. ແມ່ນ. ເອົາ ກະດີແລ້ວແມ່ຕູ້ເອີຍ. ກະດີຂຶ້ນກວ່າເກົ່າ. ແມ່ນ. ຕຸນກໍໄປນຳແມ່ຕູ້ເດີ. ບັດນີ້ສາວນ້ອຍເມືອແລ້ວເດ້ ລາວເມືອຢູ່ບ້ານລາວແຫຼະ. ເຈົ້າໄປຕັດໄມ້ນຳແມ່ຕູ້ບັດນີ້ເດີ. ບໍ່ມີໃຜເບິ່ງແມ່ຕູ້ໄດ໋ບາດນີ້. ຄັນລາວເມື່ອຍລາວຫຍັງກໍບໍ່ມີໃຜເບິ່ງແລ້ວບາດນີ້. ເອື້ອຍນ້ອຍລາວເມືອແລ້ວເດ້ ລາວເມືອຢູ່ບ້ານແລ້ວ. ມີແຕ່ເຈົ້າກັບແມ່ເຈົ້າບາດນີ້. ຈັກພາໄປໄດ້ຄືແມ່ເຈົ້າ. ອີນີ້ຍັງຕັດບໍ່ໄດ້ຄືຢູ່ແລ້ວນີ້ນະ. ເຮັດບໍ່ໄດ້ແລ້ວເນາະແມ່ເຖົ້າເນາະ. ບໍ່ໄດ້ໄດ້ປີນີ້ນະ. ແຕ່ລະປີຍັງວ່າພໍເຮັດໄດ້ເດ້. ແຕ່ລະປີຍັງໄດ້ ປີນີ້ບໍ່ໄດ້. ເຈັບຫົວເຂົ່າບໍ່? ເຈັບຫົວເຂົ່າກໍປານນັ້ນ ເຈັບຫົວເຂົ່າກັບເມື່ອຍນະ ເມື່ອຍກໍໄຄແດ່ ນີ້ຄືວ່າງນັ້ນ ວ່າງນັ້ນຊິປ່ອງແດດນີ້ ວ່າມີລອດແລ້ວ. ເມື່ອຍກະ ຄືໃຈມີລອດ. ອັນ ໂອ້ ເພາະວ່າຕອນເຮົາມາໃສ່ນ້ຳເກືອໃຫ້ເຈົ້າ ຕອນນັ້ນມັນກະມີຢາວິຕາມິນສາມຫຼອດ ນ້ຳເກືອສອງຖົງອັນນັ້ນແລ້ວ ເຈົ້າຈັ່ງມີແຮງແດ່ແມ່ເຖົ້າເອີຍ. ມີແຮງແລ້ວ ໃຫ້ອື່ນອັນ ໂດຍ ກ່ອນ ອັນຜູ້ທີ່ເພິ່ນໃສ່ໃຫ້ເຈົ້າຫັ້ນແມ່ນແມ່ຕູ້ວີເດີ. ໂດຍ ແມ່ຮັກເຮົານີ້ແຫຼະ ເພິ່ນຢູ່ອົດສະເຕຣເລຍ. ໂດຍ ທີ່ວ່ານາງບິງນີ້ ບໍ່ ແມ່ຕູ້ບຸນທະວີ. ສ່ວນວ່າແນວຢູ່ແນວກິນ ເຂົ້ານ້ຳຊຳປາຫັ້ນ ທີ່ວ່າຊື້ໃຫ້ຜ່ານມາຫັ້ນ ແມ່ບິງພໍ່ເພັດ ແມ່ຕູ້ເອີຍ. ໂດຍ ທີ່ວ່າໃສ່ນ້ຳເກືອມື້ນັ້ນຫັ້ນ ແມ່ບຸນທະວີ. ໂດຍ ເພິ່ນອີ່ຕົນເຈົ້າ. ໂດຍ ລຸກໄດ້ໄປເປັນກໍໄປຄືເກົ່າຫັ້ນແຫຼະເນາະ. ເປັນໄປຄືເກົ່າ. ຈັ່ງໃດ ມັນພົບໄປໄດ້ລະໄປ. ແມ່ນ. ບໍ່ຈະໄປເລາະເບິ່ງອີກແລ້ວ ໃຫ້ແມ່ໄປ ໄປຫາຟືນນຳບໍ່? ໄປຫາຟືນນັ້ນ ພັນຢູ່ໄດ້ ແລ້ວຈະໄປເລາະເບິ່ງໄປພູນ ທາງເຮົາເພັດ ມັນກໍໄປຢູ່ຕະປູນ ກໍພໍໄດ້ຢູ່ໄດ໋ ເງົາ. ບັດນີ້ຫັ້ນ ເຈົ້າໄປລວມແຕ່ລະທິດນັ້ນ ຄືໄປສາມຄົນບໍ່? ມີແມ່ຕູ້ ແລ້ວກໍເຖົ້າຕູນ ແລ້ວກໍແມ່ເພິ່ນບໍ່? ແມ່ເພິ່ນກໍໄປນຳຢູ່ບໍ່? ໄປ ໄປເໝິດ ຄັນໄປ ໄປໂລດ ໄປເໝິດວ່າ ເພາະວ່າຊິໄປເໝິດນັ້ນ ຊຸມນີ້ໄປ ມັນມີພະຍາດເດ້. ນະ ພາຊຸມນີ້ນັ້ນແຫຼະໄປ ລົງໄປດຸເຫັນ. ຕອນນີ້ບໍ່ໄດ້ເມື່ອຍ ບໍ່ໄດ້ຫຍັງບໍ່? ຕອນນີ້ປົກກະຕິບໍ່? ຊ່ວງໃດເຈົ້າເມື່ອຍແຮງ ຊ່ວງໃດ? ເຊົາເມື່ອຍ. ຮະ? ເຊົາເມື່ອຍ. ເຊົາເມື່ອຍແລ້ວ. ອາການນີ້ຄືປົກກະຕິເນາະ ຕອນນີ້ເນາະ. ໂດຍ. ຄືແມ່ຕູ້ເຮັດຫຍັງກໍເຮັດນຳໄດ້ຢູ່ບໍ່ແມ່ຕູ້? ຊ່ວງນີ້ເຮັດຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ໄດ້ຢູ່. ຄ່ອຍພັດທະນາໄປຫັ້ນແຫຼະ. ເພາະວ່າຊ່ວງນີ້ຫັ້ນ ລາວກໍບໍ່ໄດ້ຄ່ອຍນອນປານໃດແມ່ນບໍ່? ໃນຕູບຫາແບບຄືກາງວຽງກາງເວັນນີ້ເຈົ້າກໍນອນບໍ່? ຄືມາພີ້ແລ້ວຈັ່ງໄດ້ແບບຍ່າງມາຫັ້ນບໍ່? ຄືບໍ່ໃຫ້ນອນຫຼາຍເດີ. ຍ່າງມາ. ຖ້າເຈົ້າຢາກເຊົາອາການເຈົ້າຄືເກົ່າແຫຼະ ເຈົ້າບໍ່ຕ້ອງນອນແມ່ນບໍ່? ພະຍາຍາມລຸກນັ່ງ ນັ່ງຢູ່ ໃຫ້ເວົ້ານຳຄົນແມ່ນບໍ່? ຄົນນັ້ນມັນມີເຍອະ ຊວເວົ້ານຳ ຕາມກັນຢູ່ທີ່ເຮົາໂຊ. ສ່ວນຫຼາຍມີແຕ່ເວົ້ານຳແມ່ຕູ້ບໍ່? ຄົນນັ້ນມີເວົ້ານຳ ຖາມຢູ່ທີ່ເຮົາໂຊ ເວົ້າດັງໆ ເປັນຈັ່ງໃດ. ແບບແມ່ຕູ້ໄປໃສເພິ່ນກໍຊິໄປນຳຫັ້ນນະພີ່ນ້ອງເນາະ. ນ້ອງຕູນເພິ່ນບໍ່ແມ່ນເປັນດຽວນີ້ໄດ໋ ເປັນມາແຕ່ກີ້ພຸ້ນເນາະ. ເພິ່ນໃຫ້ແມ່ຕູ້ໄປໃສແລ້ວລາວຊິໄປນຳຫັ້ນນະ. ບັດສ່ວນຫຼາຍເອື້ອຍແອນນາພັດບໍ່ຢາກຕິດເຈົ້າເນາະແມ່ເຖົ້າເນາະ. ບໍ່ໄດ້ ມັນຫາມືກໍໄລ່ຂຶ້ນມາດູໄດ້. ບໍ່ ເຖົ້າໃນເມືອເພື່ອນພຸ້ນຕິ. ແມ່ນ. ມືໄລ່ຂຶ້ນມາ ເອີຍ ໄປຢູ່ເຮືອນໃໝ່ພຸ້ນ. ມາເລີຍຊ່ອຍ ມາຫາຍມັນເລີຍຢູ່. ບັດແມ່ເພິ່ນພັດຢູ່ແຕ່ອັນ ມີແຕ່ຫາຢູ່ຫາກິນຢູ່ເຮືອນພີ່ນ້ອງເອີຍ. ແມ່ນ. ແຕ່ຄັນຍ່າງມາພີ້ຫັ້ນບໍ່ຄ່ອຍຍ່າງມາປານໃດ. ນ້ອງຕູນພັດເຫັນແມ່ຕູ້ມາແລ້ວເພິ່ນມາເນາະ. ມາ ມາ. ເພາະວ່າຊ່ວງນັ້ນແມ່ຕູ້ ຊ່ວງແມ່ບິ້ງມາ ແມ່ຕູ້ບໍ່ໄດ້ເມືອປະມານສີ່ຫ້າມື້ ນ້ອງຕູນຍັງຍ່າງມາຫາ. ເພິ່ນກໍຮູ້ທາງເຊີຍເນາະແມ່ເຖົ້າເນາະ. ແມ່ເຖົ້າອີເວີຈະເຖິງມາ ມາເຈົ້າແມ່ເຖົ້າ. ແມ່ນຫັ້ນແຫຼະເນາະ. ເຮົາກໍມາເບິ່ງເຮືອນແມ່ບິ້ງແມ່ຕູ້ເອີຍ. ມາເບິ່ງຄືເກົ່າ ເພາະວ່າແມ່ບິ້ງຫັ້ນລາວບໍ່ໄດ້ມາແລ້ວ. ແມ່ບິ້ງຫັ້ນພຸ້ນແຫຼະ ຢູ່ດີມີແຮງກໍປີຊິມາພຸ້ນແຫຼະ ເພິ່ນຊິມາຫັ້ນ. ໂດຍ ວ່າທີແລກເພິ່ນວ່າຊິມາໄວໆນີ້ ແຕ່ວ່າເພິ່ນຄາວຽກ ເພິ່ນຊິໄດ້ເມືອແລ້ວ ເພິ່ນກໍໄດ້. ແມ່ນ. ພຸ້ນແຫຼະ. ບໍ່ຮອດແລ້ວບໍ່ ຍັງແມ່ຕູ້ເອີຍ. ຍັງຢູ່. ແມ່ນ ຍັງຢູ່ໃນລາວເຮົານີ້ແຫຼະ. ພຸ້ນແຫຼະ ປີຊິມາຢູ່ດີມີແຮງ ເພິ່ນຈັ່ງຊິມາໃໝ່. ແມ່ເຖົ້າວ່າເມືອຮອດແລ້ວ. ຍັງບໍ່ໄດ້ເມືອ. ຮອດສະຫະລັດແລ້ວຍັງຢູ່. ເອົາເບິ່ງນ້ອງຕູນ ເອົາຂຶ້ນເບິ່ງດູ ສຽງ ເອົາຂຶ້ນເບິ່ງດູ ເປັນຢູ່ບໍ່? ເອົາສຽງໂທລະທັດຂຶ້ນ. ຝົນຕົກກໍຍັງຮົ່ວຢູ່ບໍ່ແມ່ເຖົ້າ? ຄືບໍ່ໄດ້ຮົ່ວໄດ໋. ຄັນຝົນບໍ່ແຮງກໍບໍ່ຮົ່ວເນາະ. ຕົກໄປແລ້ວ. ມາແລ້ວນີ້ ນີ້ໆ ບີບຕົວນີ້ຕູນ ເລັ່ງຂຶ້ນນີ້ ອ່ະ ນີ້ ນີ້ເຫັນບໍ່? ອັນນີ້ເດີ ອ່ະ ເລັ່ງຂຶ້ນບາດນີ້ ກົດຂຶ້ນ. ໄປ ເຮົາເມືອກ່ອນແມ່ເຖົ້າເອີຍ. ມື້ນີ້ບໍ່? ແຫຼະ ເມືອເຮືອນພຸ້ນແຫຼະ. ເມືອເຮືອນພຸ້ນບໍ່? ແມ່ເຖົ້າເອີຍ ຊິເມືອ ກົດໄດ້ບໍ່? ໂອ້ຍ ຊິເມືອຊາທ່ານເບິ່ງ ຊິເຈົ້າຊິຍ່າງມື້ແຕ່ເຊົ້າ. ໃຜບໍ່ ຊິບອກ. ນີ້ໆ ເຈົ້າປິ່ນເຊິ່ງອັນນີ້ມັນ ຈານມັນນີ້. ເດ້. ເຈົ້າກໍມັກຄ່ອຍມັກແຮງເທົ່າໃດກໍກົດໃສ່ ຖ້າມັນແຮງໂພດກໍກົດລົງຂ້າງນັ້ນແຫຼະ. ໄປ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ໄປກ່ອນ ຖ້າຫີນມາກັບຊາຍເນາະ. ໂດຍ ພົບພໍ້ກັນຄລິບໜ້າເດີພີ່ນ້ອງເອີຍ ຄລິບນີ້ໄປແລ້ວເນາະ ສະບາຍດີພີ່ນ້ອງ.